ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການນຳສະເໜີຂ່າວພາກຄ່ຳປະຈຳວັນ, ລາຍງານສົດຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນພະຫັດ 4 ມິຖຸນາ 2026 ນຳສະເໜີຂ່າວພາກນີ້ ຈິນດາ ສີພາລາ ພ້ອມດ້ວຍຂ້າພະເຈົ້າ ເຈນນີ ສີວິໄລ ແລະ ລ່າມພາສາມືທັງສອງ ສີພະຈັນ ທອງຈັນ ພ້ອມດ້ວຍ ໂສພາພອນ ເຮືອງລິດ. ທ່ານຜູ້ຊົມ, ຂ່າວພາກຄ່ຳມື້ນີ້ ພວກເຮົາມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ທຳອິດນີ້ ພາທ່ານຜູ້ຊົມໄປຕິດຕາມຮັບຊົມຂ່າວ, ໂດຍສະເພາະກໍແມ່ນການເກາະຕິດເລື່ອງຂອງສະຖານະການ, ຕິດຕາມເລື່ອງຂອງປະຊາຊົນຈຳນວນເຈັດຄົນທີ່ຕິດຄ້າງຢູ່ໃນຖ້ຳເມືອງລ່ອງແຈ້ງ ແຂວງໄຊສົມບູນນັ້ນ, ຫຼັງຈາກທີ່ໄດ້ມີການພົບຕົວຫ້າຄົນທີ່ອອກມາຈາກຖ້ຳໄດ້ຢ່າງປອດໄພແລ້ວ, ສ່ວນວ່າສອງຄົນກໍຍັງຄົງມີການເລັ່ງສືບຕໍ່ຄົ້ນຫາຢ່າງຮີບດ່ວນ ແລະ ພ້ອມດຽວກັນນັ້ນກໍຍັງມີຄວາມຫວັງວ່າຈະສາມາດພົບຕົວໄດ້ຢ່າງປອດໄພ ແລະ ຄຽງຄູ່ກັນນັ້ນ ທາງອຳນາດການປົກຄອງແຂວງ ກໍຄືທາງຄະນະພັກ ຄະນະກຳມະການປົກຄອງແຂວງ ກໍໄດ້ໃຫ້ຄວາມສຳຄັນ ແລະ ໄດ້ເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດ ໃຫ້ແກ່ພໍ່ແມ່ປະຊາຊົນ ຕໍ່ກັບການໄປຊອກຢູ່ຫາກິນແບບທຳມະຊາດ, ໃຫ້ຄຳນຶງເຖິງຜົນໄດ້ຜົນເສຍ ແລະ ຄວາມປອດໄພ, ລວມໄປເຖິງຄວາມສ່ຽງທີ່ອາດຈະເກີດຂຶ້ນ ແລະ ຖືເອົາບົດຮຽນໃນຄັ້ງນີ້ກາຍເປັນບົດຮຽນ ແລະ ປະສົບການອັນລ້ຳຄ່າ. ຈາກເຫດການເຈັດຄົນຕິດຖ້ຳຢູ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ຕັ້ງແຕ່ວັນທີ 18 ພຶດສະພາ 2026 ເປັນຕົ້ນມາ, ຄະນະພັກ ຄະນະກຳມະການປົກຄອງແຂວງ ໄດ້ຮັບການລາຍງານຈາກຄະນະກຳມະການປົກຄອງເມືອງລ່ອງແຈ້ງ ໃນວັນທີ 22 ພຶດສະພາ 2026 ການນຳຂອງແຂວງໄດ້ເຊື້ອເຊີນຂະແໜງການທີ່ກ່ຽວຂ້ອງ, ຄະນະຮັບຜິດຊອບໄພພິບັດຂັ້ນແຂວງມາປະຊຸມເພື່ອປຶກສາຫາລື, ພ້ອມທັງແຕ່ງຕັ້ງຄະນະຮັບຜິດຊອບຂັ້ນແຂວງ ລົງສົມທົບກັບການນຳເມືອງລ່ອງແຈ້ງ, ຕາແສງ ແລະ ບ້ານທີ່ກ່ຽວຂ້ອງທັນທີ ເພື່ອເກັບກຳຂໍ້ມູນ, ຄົ້ນຄວ້າວິທີການແກ້ໄຂຢ່າງມີຄວາມຮັບຜິດຊອບສູງ, ໂດຍສົມທົບກັບບັນດາຂະແໜງການອ້ອມຂ້າງຂອງແຂວງ, ເມືອງ ໄດ້ປະກອບສ່ວນວັດຖຸອຸປະກອນ, ເຄື່ອງບໍລິໂພກຕ່າງໆ. ການນຳຂັ້ນສູງຂອງແຂວງໄດ້ຜັດປ່ຽນກັນລົງຕິດຕາມ, ຊີ້ນຳຢູ່ພາກສະໜາມຢ່າງຕໍ່ເນື່ອງ ຕັ້ງແຕ່ມື້ເກີດເຫດຈົນຮອດປັດຈຸບັນ. ຈັ່ງຊັ້ນເມື່ອສະພາບຄືເກີດຂຶ້ນຄືນີ້ ຂ້າພະເຈົ້າຄິດວ່າມັນເປັນບົດຮຽນ ທັງຜູ້ຢູ່ໃນຖ້ຳ ແລະກະທັງພາກສ່ວນປະຊາຊົນ ບໍ່ແມ່ນແຕ່ຊາວໄຊສົມບູນ ທົ່ວປະເທດ ກໍຖືເປັນບົດຮຽນວ່າ ຖ້ຳທຳມະຊາດເປັນຖ້ຳທີ່ພວກເຮົາບໍ່ໄດ້ຮັບການພັດທະນາເປັນແຫຼ່ງທ່ອງທ່ຽວ ເປັນທຳມະຊາດ. ເພາະສະນັ້ນ ໃນຖ້ຳນັ້ນມັນກໍເປັນຖ້ຳທີ່ນ້ອຍ ເປັນຮູທີ່ນ້ອຍ ເຂົ້າໄປຫັ້ນມັນຊິເກີດຫຍັງຂຶ້ນ? ອັນນີ້ພວກເຮົາຕ້ອງໄດ້ເຂົ້າໃຈນຳກັນນະ. ຜົນເສຍຫາຍກໍຫຼາຍ ທັງເສຍຫາຍທາງດ້ານ ກະທົບທາງດ້ານຈິດໃຈຂອງຜູ້ນຳພັກລັດພວກເຮົາ ກໍຮອດນຳຂ້າພະເຈົ້າເອງ ເປັນຫ່ວງເປັນໃຍນຳພໍ່ແມ່ປະຊາຊົນ. ທຸກສິ່ງທຸກຢ່າງໄດ້ທຸ່ມເທໃຫ້ໝົດແລ້ວ ຈຶ່ງມີຜົນສຳເລັດສ່ຳນີ້. ຂໍໃຫ້ປະຊາຊົນນີ້ຄິດເຖິງວ່າ ພັກລັດພວກເຮົາໄດ້ທຸ່ມເທມາສ່ຳນີ້ນີ້ ເພື່ອກອບກູ້ເອົາບັນດາລູກໆຫຼານໆ ພໍ່ແມ່ປະຊາຊົນມາໄດ້ສ່ຳນີ້ ແມ່ນບັນຫາທີ່ເປັນຄວາມຕັດສິນໃຈສູງ. ເຫດການຄັ້ງນີ້ໄດ້ກາຍເປັນຂ່າວທີ່ທົ່ວສັງຄົມ, ທົ່ວປະເທດ ແລະ ທົ່ວໂລກໃຫ້ຄວາມສົນໃຈ, ໂດຍຄະນະພັກ, ຄະນະກຳມະການປົກຄອງແຂວງຈະເພີ່ມການສຶກສາອົບຮົມໃຫ້ປະຊາຊົນໄດ້ຮັບຮູ້ເຖິງລະບຽບຫຼັກການກົດໝາຍ, ສຸມໃສ່ໃນການຜັນຂະຫຍາຍ, ເຜີຍແຜ່, ເຊື່ອມຊຶມຄຳສັ່ງເລກທີ 46/ນຍ ວ່າດ້ວຍການຕ້ານ ແລະ ສະກັດກັ້ນການລັກລອບການຂຸດຄົ້ນ ແລະ ປຸງແຕ່ງ, ເກັບຊື້ຂາຍ, ນຳເຂົ້າ, ສົ່ງອອກແຮ່ທາດ ແລະ ຜະລິດຕະພັນແຮ່ທາດທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບຫຼັກການໃນຂອບເຂດທົ່ວປະເທດ. ສຸມໃສ່ສຶກສາອົບຮົມການເມືອງແນວຄິດໃຫ້ພໍ່ແມ່ປະຊາຊົນມີຄວາມຮັບຮູ້ຢ່າງເລິກເຊິ່ງຕໍ່ກັບຊັບສິນຂອງຊາດ, ຮູ້ເຄົາລົບການຈັດຕັ້ງກົດໝາຍ, ນິຕິກຳຕ່າງໆທີ່ກ່ຽວຂ້ອງ. ນອກນັ້ນ, ໃຫ້ມີສະຕິລະວັງຕົວຕໍ່ກັບສະພາບແວດລ້ອມ, ດິນຟ້າອາກາດ, ຕິດຕາມການແຈ້ງເຕືອນຈາກກົມອຸຕຸນິຍົມອຸທົກກະສາດ. ຈັ່ງຊັ້ນເຮັດແນວໃດຕໍ່ໄປນີ້ ເພື່ອໃຫ້ເປັນບົດຮຽນໃຫ້ແກ່ປະຊາຊົນໃນທ້ອງຖິ່ນ, ໂດຍສະເພາະແຂວງໄຊສົມບູນນີ້ແຫຼະ ເປັນແຂວງທີ່ມີພູຜາເຫວສັນ, ມີຖ້ຳມີຮູຫຼາຍ. ຈັ່ງຊັ້ນເຮັດແນວໃດກໍຕ້ອງໃຫ້ປະຊາຊົນທັງໝົດນີ້ມີສະຕິເນາະ, ໃຫ້ຮັບຟັງຄວາມການຈັດຕັ້ງ ອຳນາດການປົກຄອງທ້ອງຖິ່ນທີ່ໄດ້ຕັກເຕືອນອົບຮົມສັ່ງສອນໃຫ້ແກ່ພໍ່ແມ່ປະຊາຊົນ ບໍ່ໃຫ້ດື້ດ້ານ ແລະ ບໍ່ໃຫ້ເຫັນແກ່ຄວາມຢາກໄດ້, ຄວາມຢາກມີ, ຄວາມຢາກ ກິນຢາກຢູ່ ແລະ ໄປເຂົ້າຖ້ຳເຂົ້າຮູ ຈະເກີດບັນຫາດັ່ງກ່າວນີ້ ກໍເຮັດໃຫ້ປະເທດຊາດພວກເຮົາໝົດທົ່ວພັກທົ່ວລັດ ມີຄວາມຫຍຸ້ງຍາກສັບສົນ. 30 ຄອບຄົວເອົາມາໄດ້ ໃຊ້ເວລາມາຮອດປັດຈຸບັນ 12 ວັນແລ້ວ. ລົງທຶນກໍບໍ່ແມ່ນໜ້ອຍປານໃດ ຜົນເສຍຫຼາຍ. ສຳລັບການປະຕິບັດນະໂຍບາຍຕໍ່ກັບບັນດາໜ່ວຍກູ້ໄພຕ່າງປະເທດ ແລະ ລາວທີ່ເຂົ້າມາຊ່ວຍເຫຼືອປະຊາຊົນເຈັດຄົນຕິດຖ້ຳນັ້ນ, ຄະນະພັກ, ຄະນະກຳມະການປົກຄອງແຂວງ, ເມືອງຕາແສງ ແລະ ບ້ານທີ່ກ່ຽວຂ້ອງ ໄດ້ມີແຜນປະຕິບັດຕາມປະເພນີລາວ ທີ່ມີບາສີສູ່ຂວັນໃຫ້ແກ່ບັນດາທີມກູ້ໄພທັງພາຍໃນ ແລະ ຕ່າງປະເທດຢ່າງສົມກຽດ, ຄົ້ນຄວ້າໜັງສືຍ້ອງຍໍຕາມລະບຽບຫຼັກການຢ່າງສົມກຽດ. ສຳລັບທີມງານກູ້ໄພຕ່າງປະເທດ ປະສານສົມທົບກັບຄະນະພັກຂັ້ນສູງ, ມີໜັງສືຂອບໃຈລະຫວ່າງການນຳຂັ້ນສູງຫາປະເທດທີ່ກ່ຽວຂ້ອງຢ່າງເປັນທາງການ, ອຳນວຍຄວາມສະດວກໃຫ້ບັນດາທີມກູ້ໄພທັງພາຍໃນ ແລະ ຕ່າງປະເທດ ກັບຄືນສູ່ປະເທດຢ່າງປອດໄພ. ບໍລິສັດລາວຄວາລິຕີ ໄດ້ມອບໃບຢັ້ງຢືນສີມືແຮງງານໃຫ້ແກ່ຊ່າງຖັກວິກຜົມລະດັບໜຶ່ງ ແລະ ນັກຝຶກອົບຮົມຈຳນວນ 107 ຄົນ ພາຍຫຼັງທີ່ໄດ້ສຳເລັດການຝຶກອົບຮົມເປັນເວລາ 11 ເດືອນ ເປັນເວລາ 1 ເດືອນ. ພິທີມອບຮັບໃບຢັ້ງຢືນດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ມິຖຸນາ 2026 ໂດຍການເຂົ້າຮ່ວມ ແລະ ມອບຂອງທ່ານ ບຸນຍົງ ແກ້ວບົວພັນ ຮອງຫົວໜ້າສະຖາບັນພັດທະນາສີມືແຮງງານ ກະຊວງແຮງງານ ແລະ ສະຫວັດດີການສັງຄົມ, ໂດຍມີທ່ານ ຈຸນທາ ເສກະວະ ຜູ້ບໍລິຫານບໍລິສັດລາວຄວາລິຕີ, ຄູຝຶກ, ນັກສຳມະນາກອນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ບໍລິສັດລາວຄວາລິຕີ ເປັນບໍລິສັດທີ່ມາຈາກປະເທດຍີ່ປຸ່ນ, ເຮັດວຽກກ່ຽວກັບຫັດຖະກຳ ຖັກແສ່ວເສັ້ນຜົມໃຫ້ເປັນວິກຜົມ, ເຊິ່ງໄດ້ຮ່ວມມືກັບສະຖາບັນພັດທະນາສີມືແຮງງານ. ໂຄງການນີ້ໄດ້ມີເງື່ອນໄຂ ແລະ ນະໂຍບາຍຮັບເພດຍິງທີ່ມີອາຍຸ 16 ຫາ 28 ປີ, ບໍ່ຈຳກັດການສຶກສາ, ບໍ່ຮັບເພດຊາຍ. ໄລຍະການຝຶກແມ່ນໄລຍະ 1 ເດືອນ, ມີອຸປະກອນການຝຶກຮຽນຟຣີ, ມີເບ້ຍລ້ຽງໃຫ້ 2 ລ້ານກີບ, ມີຫໍພັກ ພ້ອມດ້ວຍອຸປະກອນເຄື່ອງໃຊ້ທີ່ຈຳເປັນອື່ນໆ. ເມື່ອຈົບການຝຶກຮຽນ, ໂຄງການຈະໄດ້ສົ່ງເຂົ້າເຮັດວຽກຢູ່ບໍລິສັດລາວຄວາລິຕີ ແລະ ມີເງິນເດືອນພື້ນຖານ 4 ລ້ານກີບ. ນອກນັ້ນກໍຍັງມີເງິນຜະລິດ, ເງິນປີການ ແລະ ປະກັນສັງຄົມເມື່ອເວລາເຈັບເປັນ, ເກີດລູກ. ຖ້າຫາກວ່າເຮັດວຽກ 5 ປີຂຶ້ນໄປ ຈະໄດ້ຮັບເງິນບຳນານຕະຫຼອດຊີວິດ ແລະ ລ້ຽງເຂົ້າຟຣີສາມຄາບ. ສຳລັບຊ່າງຖັກວິກຜົມທີ່ສຳເລັດການຝຶກອົບຮົມໃນຄັ້ງນີ້ມີຈຳນວນ 107 ຄົນ. ທ່ານຜູ້ຊົມທີ່ເຄົາລົບ, ສຳລັບໂຮງງານປະກອບລົດຍົນຂອງບໍລິສັດລາວອອໂຕໂມບາຍຈຳກັດ ຈະກາຍເປັນຖານການຜະລິດລົດໃຫຍ່ ປະເພດລົດດ້າມ ແລະ ລົດຂົນສົ່ງຂະໜາດໃຫຍ່, ພ້ອມທັງກາຍເປັນແຫຼ່ງບຳລຸງກໍ່ສ້າງຊັບພະຍາກອນມະນຸດໃນອຸດສາຫະກຳຍານຍົນ ລົດໄຟຟ້າ ພາຍຫຼັງທີ່ມີການເຊັນສັນຍາຮ່ວມມືສີ່ຝ່າຍ ລະຫວ່າງບໍລິສັດລາວອອໂຕໂມບາຍຈຳກັດ, ວິທະຍາໄລວິຊາຊີບເມືອງຫຼິວໂຈ ປະເທດຈີນ, ບໍລິສັດລົດຍົນຕົງຟົງຫຼິວໂຈຈຳກັດ ແລະ ວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ. ພິທີເປີດຕົວແນະນຳລົດບັນທຸກສູ່ຕະຫຼາດຂອງໂຮງງານຜະລິດລົດຍົນແຫ່ງທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມກັບພິທີລົງນາມສັນຍາການຮ່ວມມືລະຫວ່າງວິທະຍາໄລ ແລະ ວິສາຫະກິດ ໄດ້ຈັດຂຶ້ນໃນວັນທີ 2 ມິຖຸນາ ທີ່ບໍລິສັດລາວອອໂຕໂມບາຍຈຳກັດ. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຕິ່ງຄຳ ສຸລິນທາ ຮອງຫົວໜ້າກົມອາຊີວະສຶກສາ, ທ່ານ ເຫວີຍ ຫາຍຈິນ ເລຂາຄະນະກຳມະການວິທະຍາໄລວິຊາຊີບເມືອງຫຼິວໂຈ ປະເທດຈີນ, ພ້ອມດ້ວຍຄະນະຜູ້ບໍລິຫານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ໃນພິທີ, ທ່ານ ຖັງ ໄຄ ປະທານບໍລິສັດລາວອອໂຕໂມບາຍຈຳກັດ ໄດ້ກ່າວວ່າ, ຄວາມສຳເລັດໃນການເປີດໂຮງງານປະກອບລົດຍົນແຫ່ງທຳອິດນີ້ ຖືເປັນບາດກ້າວກະໂດດອັນສຳຄັນຂອງອຸດສາຫະກຳຍານຍົນລາວ. ໂຮງງານແຫ່ງນີ້ຈະກາຍເປັນຖານການຜະລິດລົດໃຫຍ່ ປະເພດລົດບັນທຸກ, ລົດດ້າມ ແລະ ລົດຂົນສົ່ງສິນຄ້າທີ່ທັນສະໄໝ. ທັງນີ້ຍັງໄດ້ຮ່ວມກັນສ້າງຕັ້ງສະຖາບັນຮູບປ້ານລາວ ເພື່ອປ່ຽນໂຮງງານໃຫ້ກາຍເປັນສະຖານທີ່ເຊື່ອມໂຍງລະຫວ່າງອຸດສາຫະກຳ ແລະ ການສຶກສາ, ບຳລຸງບຸກຄະລາກອນໃຫ້ສາມາດນຳໃຊ້ວິທະຍາການໃໝ່ໆໃຫ້ໄດ້ຢ່າງມີປະສິດທິພາບ. ທ່ານ ວຽງສະຫວັນ ພັດທະວົງ ຜູ້ອຳນວຍການ ວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ ໄດ້ສະແດງຄວາມຢືນຢັນເຖິງໝາກຜົນຂອງການຮ່ວມມືນັບຕັ້ງແຕ່ປີ 2020 ເປັນຕົ້ນມາ, ໃນການສ້າງຫຼັກສູດລົດຍົນໄຟຟ້າ ແລະ ການຝຶກອົບຮົມຄູອາຈານ, ນັກຮຽນ. ເຊິ່ງຜ່ານມາ, ຝ່າຍຈີນໄດ້ມອບທຶນການສຶກສາໃຫ້ແກ່ນັກສຶກສາແຂວງຄຳມ່ວນ ໄປຮຽນຕໍ່ທີ່ປະເທດຈີນແລ້ວ 28 ທຶນ. ປັດຈຸບັນ, ບາງສ່ວນໄດ້ສຳເລັດການສຶກສາ ແລະ ເຂົ້າມາຝຶກງານ ເພື່ອເພີ່ມທັກສະ ແລະ ກຽມບັນຈຸເປັນພະນັກງານປະຈຳໂຮງງານແຫ່ງນີ້. ໃນໂອກາດນີ້, ຕົວແທນຂອງບໍລິສັດລາວອໍໂຕໂມບາຍຈຳກັດ, ວິທະຍາໄລວິຊາຊີບເມືອງຫຼິວໂຈ, ບໍລິສັດລົດຍົນຕົງຟົງເລວໂຈຈຳກັດ ແລະ ວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ ໄດ້ຮ່ວມກັນລົງນາມໃນສັນຍາຮ່ວມມືດ້ານອາຊີວະສຶກສາ ແລະ ພັດທະນາຮ່ວມດ້ານອຸດສາຫະກຳຍານຍົນລະຫວ່າງຈີນ-ລາວ ເພື່ອຮ່ວມກັນບົ່ມເພາະບຸກຄະລາກອນຄຸນນະພາບ ປ້ອນເຂົ້າສູ່ຕະຫຼາດແຮງງານຂະແໜງການຍານຍົນ. ນອກຈາກນີ້, ຍັງໄດ້ມີພິທີມອບທຶນການສຶກສາໃຫ້ແກ່ນັກສຶກສາດີເດັ່ນຂອງສະຖາບັນລູປານລາວ ຈາກບັນດາຜູ້ບໍລິຫານ ແລະ ຜູ້ນຳອາຊີວະສຶກສາ ເພື່ອເປັນການຍ້ອງຍໍຊົມເຊີຍ ແລະ ສົ່ງເສີມການສຶກສາໃຫ້ແກ່ບັນດານັກສຶກສາ ທີ່ຈະກາຍເປັນກຳລັງຫຼັກໃນອະນາຄົດຂອງຂະແໜງອຸດສາຫະກຳຍານຍົນລາວ. ທ່ານຜູ້ຊົມທີ່ເຄົາລົບ, ສຳລັບງານວາງສະແດງໝາກຜົນການປູກພືດທົດແທນປີ 2026 ທີ່ຈັດຂຶ້ນຢູ່ນະຄອນຫຼວງວຽງຈັນໃນລະຫວ່າງວັນທີ 19 ຫາ 23 ພຶດສະພາທີ່ຜ່ານມາ, ເຊິ່ງງານດັ່ງກ່າວສະແດງໃຫ້ເຫັນເຖິງຄວາມສຳເລັດອັນໂດດເດັ່ນຂອງການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໃນການພັດທະນາການປູກພືດທົດແທນ ແລະ ຍົກລະດັບອຸດສາຫະກຳກະສິກຳ. ສຳລັບຂ່າວພາກຄ່ຳໃນມື້ນີ້ ຈະພາທຸກທ່ານມາຟັງຄວາມຄິດເຫັນຂອງບັນດາຫົວໜ່ວຍທຸລະກິດທີ່ເຂົ້າຮ່ວມງານດັ່ງກ່າວ. ງານວາງສະແດງຜົນການປູກພືດທົດແທນປະຈຳປີ 2026 ໄດ້ຈັດຂຶ້ນຢູ່ທີ່ສູນການຄ້າວຽງຈັນເຊັນເຕີ ໃນລະຫວ່າງວັນທີ 19 ຫາ 23 ພຶດສະພາຜ່ານມາ. ງານດັ່ງກ່າວໄດ້ຮັບຄວາມສົນໃຈຢ່າງຫຼວງຫຼາຍຈາກທັງພາກລັດ ແລະ ພາກເອກະຊົນ, ໂດຍສະເພາະແມ່ນບັນດາຫົວໜ່ວຍທຸລະກິດຈາກແຂວງຢູນານ ສາທາລະນະລັດປະຊາຊົນຈີນ ທີ່ໄດ້ເຂົ້າມາລົງທຶນ ແລະ ພັດທະນາການປູກພືດທົດແທນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສະແດງໃຫ້ເຫັນເຖິງຄວາມສຳເລັດອັນໂດດເດັ່ນຂອງການຮ່ວມມືລະຫວ່າງລາວ ແລະ ຈີນ ໃນການພັດທະນາການປູກພືດທົດແທນ ແລະ ຍົກລະດັບອຸດສາຫະກຳກະສິກຳ. ບັນດາຫົວໜ່ວຍທຸລະກິດທີ່ເຂົ້າຮ່ວມງານວາງສະແດງ ໄດ້ກ່າວເນັ້ນເຖິງຄວາມສຳຄັນຂອງການຮ່ວມມືຂ້າມແດນໃນການຕ້ານຢາເສບຕິດ, ການສ້າງສະຖຽນລະພາບ ແລະ ຄວາມໝັ້ນຄົງຕາມຊາຍແດນ, ພ້ອມທັງສ້າງຜົນປະໂຫຍດ ແລະ ຄວາມຮັ່ງມີໃຫ້ແກ່ປະຊາຊົນທ້ອງຖິ່ນ. 公司在2006年 ບໍລິສັດຂອງພວກເຮົາໄດ້ເຂົ້າມາລາວໃນປີ 2006 ເພື່ອດຳເນີນໂຄງການທົດແທນການປູກຝິ່ນ. ໃນປີ 2011 ພວກເຮົາໄດ້ສ້າງຕັ້ງບໍລິສັດຢູ່ເມືອງນາໝໍ້ ແຂວງອຸດົມໄຊ ແລະ ໄດ້ສ້າງໂຮງງານປຸງແຕ່ງເມັດພືດທີ່ມີຜົນຜະລິດ 20,000 ໂຕນຕໍ່ປີ. ໃນປີ 2013 ພວກເຮົາໄດ້ສ້າງໂຮງງານອົບແຫ້ງສາລີທີ່ມີຜົນຜະລິດ 30,000 ໂຕນຕໍ່ປີ ຢູ່ເມືອງປາກລາຍ ແຂວງໄຊຍະບູລີ. ເປັນເວລາຫຼາຍປີ, ບໍລິສັດໄດ້ຊື້ສາລີ, ເຂົ້າ ແລະ ໝາກເດືອຍ ທັງໝົດທີ່ສະຫະກອນຂອງພວກເຮົາປູກ. 大家好，我们 ທຳອິດ, ມັນຊ່ວຍເພີ່ມລາຍໄດ້, ສ້າງວຽກເຮັດງານທຳທີ່ໝັ້ນຄົງ ແລະ ລາຍໄດ້ທີ່ຍືນຍົງສຳລັບຊາວກະສິກອນຫຼາຍພັນຄົນ. ອັນທີສອງ, ມັນເປັນການປັບປຸງອຸດສາຫະກຳ, ການກໍ່ສ້າງໂຮງງານປຸງແຕ່ງ, ຮັບປະກັນການຢູ່ລອດຂອງພືດຜົນ ແລະ ເພີ່ມມູນຄ່າຂອງຜະລິດຕະພັນກະສິກຳ. ອັນທີສາມແມ່ນປັບປຸງຊີວິດການເປັນຢູ່ຂອງປະຊາຊົນ, ສະໜອງທຶນໃຫ້ແກ່ການກໍ່ສ້າງສູນຟື້ນຟູສຸຂະພາບຢາເສບຕິດ ເມືອງລອງ ແຂວງຫຼວງນ້ຳທາ ແລະ ມີການບໍລິຈາກອຸປະກອນຢ່າງຕໍ່ເນື່ອງໃນແຕ່ລະປີ ແລະ ຊ່ວຍເຫຼືອຫຼາຍຄັ້ງໃນການກໍ່ສ້າງຖະໜົນ, ຂົວ ແລະ ການກໍ່ສ້າງສູນສຸຂະພາບ. ສີ່ ໄດ້ລວມສູນການຄວບຄຸມຢາເສບຕິດ, ສົ່ງພະນັກງານປະກອບສ່ວນທຶນ ແລະ ພະຍາຍາມໃນແຕ່ລະປີ ເພື່ອເຂົ້າຮ່ວມໃນການໂຄສະນາຕ້ານຝິ່ນຂອງລັດຖະບານລາວ, ທົດແທນການປູກຝິ່ນໂດຍອຸດສາຫະກຳ ເພື່ອບັນລຸການຄວບຄຸມຢາເສບຕິດສີຂຽວແບບຍືນຍົງ. ຕະຫຼອດຫຼາຍປີຜ່ານມາ, ບັນດາວິສາຫະກິດປູກພືດທົດແທນຈາກແຂວງຢູນນານຂອງຈີນ ໄດ້ເຂົ້າມາລົງທຶນ ແລະ ດຳເນີນທຸລະກິດຢ່າງຈິງຈັງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພວກເຂົາໄດ້ພັດທະນາອຸດສາຫະກຳສີຂຽວທີ່ມີເອກະລັກສະເພາະ, ປັບປຸງຕ່ອງໂສ້ອຸດສາຫະກຳແບບຄົບວົງຈອນ, ນັບແຕ່ການຜະລິດ, ການສະໜອງ ຈົນເຖິງການຈຳໜ່າຍ. ຜົນສຳເລັດເຫຼົ່ານີ້ໄດ້ຊ່ວຍທົດແທນການປູກພືດເສບຕິດແບບດັ້ງເດີມ ແລະ ສະກັດກັ້ນໄພອັນຕະລາຍຈາກຢາເສບຕິດຢ່າງມີປະສິດທິຜົນ. ພາລະກິດຫຼັກຂອງບໍລິສັດແມ່ນການຮັບໃຊ້ອຸດສາຫະກຳການປູກພືດທາງເລືອກ ໂດຍການປັບປຸງຄຸນນະພາບ ແລະ ປະສິດທິພາບ, ສົ່ງເສີມການຫັນປ່ຽນ, ການຍົກລະດັບ ແລະ ການສ້າງຍີ່ຫໍ້ຈີນສຳລັບການປູກພືດທາງເລືອກ ໃນການຄວບຄຸມຢາເສບຕິດ, ຍຶດໝັ້ນຍຸດທະສາດການພັດທະນາຂອງຍຸກໃໝ່, ໜ່ວຍງານໃໝ່, ເວທີໃໝ່. ບໍລິສັດສຸມໃສ່ການເສີມສ້າງພື້ນຖານ, ການສ້າງຍີ່ຫໍ້, ການປູກຝັງວິສາຫະກິດຊັ້ນນຳ ແລະ ການປັບປຸງຊັບພະຍາກອນໃຫ້ດີທີ່ສຸດ. ຈຸດປະສົງເພື່ອຊ່ວຍຫັນປ່ຽນຊັບພະຍາກອນ, ອຸດສາຫະກຳ, ຍີ່ຫໍ້ ແລະ ຂໍ້ໄດ້ປຽບດ້ານຕະຫຼາດຂອງການປູກພືດທາງເລືອກຢູ່ຕ່າງປະເທດ ໃຫ້ກາຍເປັນກຳລັງທີ່ສຳຄັນທີ່ຮັບໃຊ້ຍຸດທະສາດແຫ່ງຊາດ ເຊັ່ນ ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແລະ ສົ່ງເສີມການເຊື່ອມຕໍ່ລະຫວ່າງປະຊາຊົນ. ເນື່ອງຈາກວ່າມາດຕະຖານການດຳລົງຊີວິດຂອງປະຊາຊົນລາວໄດ້ຮັບການປັບປຸງໃຫ້ດີຂຶ້ນ, ອຸດສາຫະກຳສິນຄ້າອຸປະໂພກບໍລິໂພກກຳລັງພັດທະນາຢ່າງໄວວາ, ມີທ່າແຮງທາງດ້ານການຕະຫຼາດທີ່ດີ, ໂດຍສະເພາະນັບຕັ້ງແຕ່ປີກາຍນີ້. ນັ້ນແມ່ນເຫດຜົນທີ່ພວກເຮົາຕັດສິນໃຈມາທີ່ນີ້, ໂດຍສະເພາະກໍແມ່ນເຄັກດອກໄມ້. ຜະລິດຕະພັນຂອງຂ້ອຍແມ່ນຜະລິດຕະພັນທີ່ພິເສດທັງໝົດຈາກແຂວງຢູນນານ, ວຸ້ນດອກກຸຫຼາບ ແລະ ມັນຕົ້ນຈືນ. ພວກເຮົາໄດ້ຢືນຢັນທີ່ຈະເຮັດມັນຕົ້ນຈືນທັງໝົດເປັນເວລາ 30 ປີ, ໂດຍຍຶດໝັ້ນຫຼັກຄຸນນະພາບຂອງຜະລິດຕະພັນມາກ່ອນ. ຍອດຂາຍດີຫຼາຍໃນວຽງຈັນ, ປັດຈຸບັນ 60 ສ່ວນຮ້ອຍຂອງຮ້ານສະດວກຊື້ໃນວຽງຈັນຂາຍຜະລິດຕະພັນຂອງພວກເຮົາ. ພວກເຮົາເຊື່ອໝັ້ນວ່າມັນຈະເປັນທີ່ນິຍົມຂຶ້ນໃນປີຕໍ່ໜ້າ. ງານວາງສະແດງດັ່ງກ່າວເປັນເວທີສຳຄັນໃນການສ້າງຂົວຕໍ່ລະຫວ່າງພາກລັດ ແລະ ພາກເອກະຊົນ, ການເຊື່ອມໂຍງລະຫວ່າງວິສາຫະກິດ, ພ້ອມທັງແບ່ງປັນຊັບພະຍາກອນເພື່ອຊຸກຍູ້ການຮ່ວມມືຕົວຈິງໃຫ້ເລິກເຊິ່ງຂຶ້ນໃນຂະແໜງການປູກຝັງ, ການປຸງແຕ່ງ, ການຄ້າຂ້າມແດນ ແລະ ການຊຸກຍູ້ດ້ານອຸດສາຫະກຳ ດ້ວຍນະໂຍບາຍ ແລະ ການຮ່ວມມືເສດຖະກິດການຄ້າລາວ-ຈີນໃນຮູບແບບໃໝ່, ການຮ່ວມມືດ້ານອຸດສາຫະກຳຂ້າມແດນຈຶ່ງມີໂອກາດໃໝ່ໃນການພັດທະນາ. ທ່ານຜູ້ຊົມທີ່ເຄົາລົບ, ສຳລັບງານວາງສະແດງໝາກຜົນການປູກພືດທົດແທນລາວ-ຈີນ ແຂວງຢູນນານ ບໍ່ພຽງແຕ່ເປັນເວທີໃຫ້ແກ່ຊາວກະສິກອນ ແລະ ບັນດາຫົວໜ່ວຍທຸລະກິດໄດ້ນຳສະເໜີຜົນຜະລິດຂອງຕົນເທົ່ານັ້ນ, ແຕ່ຍັງເປັນໂອກາດທີ່ສຳຄັນໃນການສ້າງເຄືອຂ່າຍໃຫ້ແກ່ພາກລັດ ແລະ ເອກະຊົນ, ເປັນເວທີພົບປະຂອງນັກລົງທຶນ ເພື່ອເປັນການພັດທະນາວຽກງານກະສິກຳທີ່ມີທາງເລືອກໃນການທົດແທນການປູກຝິ່ນ. ງານວາງສະແດງໝາກຜົນການປູກພືດທົດແທນລາວ-ຈີນ ຢູນນານ ປະຈຳປີ 2026 ຈັດຂຶ້ນທີ່ນະຄອນຫຼວງວຽງຈັນ, ໂດຍມີຈຸດປະສົງເພື່ອສະແດງໃຫ້ເຫັນເຖິງໝາກຜົນຂອງການປູກພືດທົດແທນການປູກຝິ່ນ, ການພັດທະນາກະສິກຳແບບຍືນຍົງ ແລະ ການເຊື່ອມໂຍງລະບົບ. ງານວາງສະແດງໃນຄັ້ງນີ້ ມີຫົວໜ່ວຍທຸລະກິດຈາກຈີນໄດ້ໃຫ້ຄວາມສົນໃຈ ແລະ ເຂົ້າມາວາງສະແດງຫຼາຍ, ໂດຍສະເພາະແມ່ນຈາກມົນທົນຢູນນານ, ເຊິ່ງໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນ ແລະ ທັດສະນະໃນດ້ານບວກຕໍ່ກັບການຮ່ວມມືດ້ານກະສິກຳກັບສາທາລະນະລັດປະຊາທິປະໄຕປະຊາຊົນລາວ. ງານວາງສະແດງໝາກຜົນການປູກພືດທົດແທນ ແລະ ງານມະຫະກຳວາງສະແດງການຍົກລະດັບພັດທະນາອຸດສາຫະກຳຢູນນານ ວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳປີ 2026 ແມ່ນງານສຳຄັນທີ່ຈີນ-ລາວໄດ້ຮ່ວມມືເສີມສ້າງການຕ້ານຢາເສບຕິດ, ຮ່ວມກັນຍົກລະດັບກະສິກຳ ແລະ ສົ່ງເສີມການຄ້າຂ້າມແດນ. ງານວາງສະແດງສິນຄ້າໃນຄັ້ງນີ້ ເປັນຕົວແທນຂອງສະມາຄົມອຸດສາຫະກຳປູກພືດທາງເລືອກຢູນນານ. ໃນງານວາງສະແດງຜົນສຳເລັດການປູກພືດທາງເລືອກຢູນນານ ແລະ ງານວາງສະແດງການຍົກລະດັບ ແລະ ການພັດທະນາອຸດສາຫະກຳໃນນະຄອນຫຼວງວຽງຈັນ, ບໍລິສັດຢາງພາລາເສິງລີ ໄດ້ມຸ່ງໝັ້ນໃນການສົ່ງເສີມການພັດທະນາອຸດສາຫະກຳການປູກພືດທາງເລືອກໃນລາວ, ພ້ອມທັງປັບປຸງປະສິດທິພາບການຄວບຄຸມຢາເສບຕິດ ແລະ ຜົນປະໂຫຍດດ້ານຊີວິດການເປັນຢູ່ຂອງປະຊາຊົນ. ໃນງານວາງສະແດງນີ້, ບໍລິສັດໄດ້ວາງສະແດງຜົນສຳເລັດຂອງຕົນໃນການປູກພືດທາງເລືອກ, ຜະລິດຕະພັນທີ່ມີຄຸນນະພາບສູງ, ຫວັງວ່າຈະນຳໃຊ້ງານວາງສະແດງເປັນສື່ກາງໃນການສ້າງຄວາມໄວ້ວາງໃຈ, ເພີ່ມທະວີການແລກປ່ຽນ, ຂະຫຍາຍການຮ່ວມມື. ໃນຂັ້ນຕອນຕໍ່ໄປ, ໃນຖານະທີ່ເປັນບໍລິສັດສະມາຊິກ, ພວກເຮົາຈະຍຶດໝັ້ນໃນຄວາມມຸ່ງຫວັງເດີມຂອງພວກເຮົາ, ສົ່ງເສີມການຫັນປ່ຽນ ແລະ ການຍົກລະດັບອຸດສາຫະກຳທາງເລືອກ, ປັບປຸງປະສິດທິພາບ ແລະ ພັດທະນາຍີ່ຫໍ້ປະກອບສ່ວນຢ່າງຕໍ່ເນື່ອງຕໍ່ການພັດທະນາທ້ອງຖິ່ນຂອງລາວ ແລະ ເພີ່ມທະວີການຮ່ວມມືຕົວຈິງລະຫວ່າງຈີນ ແລະ ລາວ. ບໍລິສັດສິບສອງປັນນາຫວານຊິນການຄ້າຈຳກັດ ໄດ້ສ້າງຕັ້ງຂຶ້ນໃນປີ 2011 ເປັນວິສາຫະກິດທີ່ຄົບວົງຈອນ ໂດຍສຸມໃສ່ໃນການປູກພືດທົດແທນ, ການປຸງແຕ່ງຜະລິດຕະພັນກະສິກຳ ແລະ ການຄ້າຂາຍ, ນຳເຂົ້າ, ສົ່ງອອກ. ບໍລິສັດໄດ້ມີສ່ວນຮ່ວມຢ່າງເລິກເຊິ່ງມາເປັນເວລາຫຼາຍສິບປີໃນຂະແໜງການຄວບຄຸມຢາເສບຕິດຊາຍແດນຈີນ-ລາວ ເພື່ອສະກັດກັ້ນການປູກພືດຢາເສບຕິດ. ບໍລິສັດໄດ້ມີສ່ວນຮ່ວມຢ່າງເລິກເຊິ່ງໃນຂົງເຂດການທົດແທນຢາເສບຕິດຕາມຊາຍແດນຈີນ-ລາວ, ໂດຍໄດ້ສ້າງຄວາມຮັບຮູ້ຢ່າງໜັກແໜ້ນວ່າ ບໍ່ລືມຄວາມມຸ່ງຫວັງເດີມໃນການຄວບຄຸມຢາເສບຕິດ ແລະ ຈື່ຈຳພາລະກິດໃນການກຳຈັດແຫຼ່ງທີ່ມາ, ຫຼຸດຜ່ອນການປູກພືດ, ຜະລິດຢາເສບຕິດຈາກແຫຼ່ງທີ່ມາ ແລະ ປະກອບສ່ວນເຂົ້າໃນການພັດທະນາເສດຖະກິດແບບຍືນຍົງຂອງພາກພື້ນ. 目前一共有五种，分别是 ໃນຖານະທີ່ເປັນບໍລິສັດໜຶ່ງທີ່ໄດ້ນຳພະນັກງານ ແລະ ຜະລິດຕະພັນ ແລະ ບົດຮຽນຂອງຕົນມາວາງສະແດງໃນຄັ້ງນີ້, ຖືວ່າການວາງສະແດງແມ່ນມີຄວາມສຳຄັນຫຼາຍ, ເພາະໄດ້ນຳເອົາຜົນງານຂອງຕົນເອງມາວາງສະແດງ ແລະ ເປັນການແລກປ່ຽນບົດຮຽນກັບບັນດາຫົວໜ່ວຍອື່ນໆ, ໂດຍສະເພາະກໍແມ່ນການຊອກຫາຕະຫຼາດໄປໃນໂຕ. ບໍລິສັດຂອງພວກເຮົາໄດ້ມີການປັບປຸງຍົກລະດັບອຸປະກອນການຜະລິດ ແລະ ການປຸງແຕ່ງຢ່າງຕໍ່ເນື່ອງ ແລະ ປັບປຸງເຕັກໂນໂລຊີຢ່າງຕໍ່ເນື່ອງ. ພວກເຮົາໄດ້ສະໜັບສະໜູນການເຂົ້າຮ່ວມຂອງຊາວກະສິກອນທ້ອງຖິ່ນໃນໂຄງການປູກແບບຮ່ວມມື ເພື່ອສະໜອງວັດຖຸດິບມາດົນແລ້ວ. ບໍລິສັດຂອງພວກເຮົາສະໜອງນະໂຍບາຍທ້ອງຖິ່ນ ແລະ ກົນໄກການປົກປ້ອງລາຄາເປັນເວລາເກືອບ 20 ປີ. ພວກເຮົາຍັງໄດ້ຮັບປະກັນຄວາມຢືນຢັນຂອງການສະໜອງວັດຖຸດິບຂອງພວກເຮົາ. ການວາງສະແດງຜົນສຳເລັດທາງດ້ານການປູກພືດທົດແທນ, ການແລກປ່ຽນແນວຄວາມຄິດການພັດທະນາ, ການສົ່ງເສີມຍົກລະດັບອຸດສາຫະກຳ, ການເພີ່ມທະວີການຮ່ວມມືຕົວຈິງ ສະແດງໃຫ້ເຫັນເຖິງຜົນໄດ້ຮັບທີ່ໂດດເດັ່ນຂອງຄວາມພະຍາຍາມໃນການປູກພືດທົດແທນຂອງຈີນ ແລະ ລາວ, ສ້າງເວທີທີ່ສຳຄັນສຳລັບການປະສານງານທາງດ້ານອຸດສາຫະກຳ, ແລກປ່ຽນທາງດ້ານເຕັກໂນໂລຊີ ແລະ ການຮ່ວມມືທາງດ້ານການຄ້າ. ງານນີ້ມີຄວາມສຳຄັນອັນໃຫຍ່ຫຼວງ, ບໍ່ພຽງແຕ່ເປັນການສະຫຼຸບສັງລວມຜົນສຳເລັດໃນການຮ່ວມມືທີ່ຜ່ານມາເທົ່ານັ້ນ, ແຕ່ຍັງເປັນແຜນຍຸດທະສາດສຳລັບການເພີ່ມທະວີການຮ່ວມມືໃນອະນາຄົດ, ການເພີ່ມພະລັງຊີວິດໃໝ່ ແລະ ການເປີດຊ່ອງທາງໃໝ່ສຳລັບການຮ່ວມມືລະຫວ່າງລາວ-ຈີນ ໃນດ້ານຕ່າງໆ ເຊັ່ນ ການຄວບຄຸມຢາເສບຕິດ, ການຄວບຄຸມຢາເສບຕິດ, ການຄ້າສິນຄ້າກະສິກຳຂ້າມຊາຍແດນ ແລະ ການຍົກລະດັບອຸດສາຫະກຳ. ງານວາງສະແດງບໍ່ພຽງແຕ່ເປັນເວທີໃຫ້ແກ່ຊາວກະສິກອນ ຫຼື ຫົວໜ່ວຍທຸລະກິດໄດ້ນຳສະເໜີເຖິງຜົນຜະລິດເທົ່ານັ້ນ, ແຕ່ຍັງເປັນໂອກາດສຳຄັນໃນການສ້າງເຄືອຂ່າຍລະຫວ່າງພາກລັດ ແລະ ເອກະຊົນ, ເປັນເວທີໃນການພົບປະກັບນັກລົງທຶນ. ພິທີອອກອາກາດສາລະຄະດີຄວາມຜູກພັນດ້ານວັດທະນະທຳຂອງທ່ານ ສີຈິ້ນຜິງ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 2 ມິຖຸນາ 2026 ເນື່ອງໃນໂອກາດທີ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເດີນທາງຢ້ຽມຢາມລັດຖະກິດທີ່ສາທາລະນະລັດປະຊາຊົນຈີນ, ພ້ອມທັງເປັນການສະເຫຼີມສະຫຼອງຄົບຮອບ 65 ປີ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ຈີນ. ພິທີອອກອາກາດສາລະຄະດີຄວາມຜູກພັນດ້ານວັດທະນະທຳຂອງທ່ານ ສີຈິ້ນຜິງ ທີ່ຜະລິດໂດຍວິທະຍຸໂທລະພາບສູນກາງຈີນ CMG ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 2 ມິຖຸນາ 2026 ທີ່ສະໂມສອນໃຫຍ່ຄະນະໂຄສະນາອົບຮົມສູນກາງພັກ. ເຂົ້າຮ່ວມມີທ່ານ ສົມສະຫວາດ ເລັ່ງສະຫວັດ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ວັນສີ ກົວມົວ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີຮອງປະທານສູນກາງແນວລາວສ້າງຊາດ, ທ່ານອຸປະທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍອະດີດການນຳ ແລະ ບັນດາສະມາຊິກພັກ, ພະນັກງານຫຼັກແຫຼ່ງຂອງລາວເຂົ້າຮ່ວມຢ່າງຫຼວງຫຼາຍ. ຈຸດປະສົງຂອງການອອກອາກາດສາລະຄະດີນີ້ ແມ່ນເພື່ອເສີມສ້າງຄວາມເຂົ້າໃຈເຊິ່ງກັນແລະກັນ, ເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ເປັນມູນເຊື້ອ, ການເປັນຄູ່ຮ່ວມຍຸດທະສາດຮອບດ້ານ, ການສ້າງຄຸນຄ່າ ສີ່ດີ ແລະ ສີ່ພ້ອມ ເພື່ອອະນາຄົດຮ່ວມກັນທີ່ສົດໃສກວ່າເກົ່າ, ພ້ອມນັ້ນ, ການອອກອາກາດສາລະຄະດີຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງເປັນສ່ວນໜຶ່ງຂອງການສະເຫຼີມສະຫຼອງສາຍພົວພັນມິດຕະພາບ, ການຮ່ວມມືອັນຍາວນານ ແລະ ພວມສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ຍັງເປັນການກະກຽມຄວາມພ້ອມສຳລັບປີແຫ່ງມິດຕະພາບລາວ-ຈີນ 2026 ຊຶ່ງສາລະຄະດີດັ່ງກ່າວ ໄດ້ເນັ້ນໜັກເຖິງຄວາມຜູກພັນທາງດ້ານວັດທະນະທຳທີ່ເລິກເຊິ່ງ ແລະ ຄວາມພະຍາຍາມຂອງທ່ານ ສີຈິ້ນຜິງ ໃນການສົ່ງເສີມການສືບທອດ ແລະ ການພັດທະນາວັດທະນະທຳ, ໄດ້ສະແດງໃຫ້ເຫັນເຖິງວິໄສທັດອັນກວ້າງໄກ ແລະ ປັດຊະຍາການບໍລິຫານປະເທດຂອງທ່ານ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ທີ່ຕິດພັນກັບການອະນຸລັກມໍລະດົກທາງດ້ານວັດທະນະທຳ, ສ່ອງແສງໃຫ້ເຫັນເຖິງຈິດໃຈຮັກຊາດອັນດູດດື່ມ ແລະ ຄວາມຮັກອັນເລິກເຊິ່ງຂອງທ່ານ ສີຈິ້ນຜິງ ທີ່ມີຕໍ່ວັດທະນະທຳພື້ນເມືອງທີ່ເກົ່າແກ່ຂອງຈີນ, ເຊິ່ງມີປະຫວັດສາດອັນຍາວນານກວ່າ 5,000 ປີ. ວັດທະນະທຳອັນຍາວນານນີ້ ຖືເປັນຮາກເຫງົ້າ ແລະ ພະລັງແຮງທີ່ຍືນຍົງໃນການຂັບເຄື່ອນໃຫ້ສາທາລະນະລັດປະຊາຊົນຈີນ ບັນລຸຄວາມໃຝ່ຝັນແຫ່ງການຟື້ນຟູຄວາມຈະເລີນຮຸ່ງເຮືອງອັນຍິ່ງໃຫຍ່ຂອງປະຊາຊາດຈີນ. ໃນໂອກາດນີ້, ທ່ານ ວັນສີ ກົວມົວ ໄດ້ກ່າວຄຳເຫັນເນັ້ນໜັກເຖິງສາຍພົວພັນອັນຍາວນານລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ທີ່ເປັນປະເທດບ້ານໃກ້ເຮືອນຄຽງ ທີ່ມີສາຍພູ ສາຍນ້ຳຕິດຈອດກັນ, ມີລະບອບການເມືອງ ແລະ ທິດທາງການພັດທະນາປະເທດຊາດ, ມີວັດທະນະທຳຫຼາຍຢ່າງຄ້າຍຄືກັນ. ປະຊາຊົນສອງຊາດມີມູນເຊື້ອການພົວພັນໄປມາຫາສູ່ກັນມາແຕ່ບູຮານະການ. ທ່ານໄດ້ກ່າວເຖິງການເພີ່ມພູນຄູນສ້າງສາຍພົວພັນຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ ໂດຍຜ່ານການນຳພາຂອງບັນດາຜູ້ນຳຮຸ່ນຕ່າງໆ, ນັບແຕ່ປະທານ ເໝົາເຈີຕຸງ, ປະທານ ໄກສອນ ພົມວິຫານ, ຈົນເຖິງການຍົກລະດັບສາຍພົວພັນເປັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ຕາມທິດສີ່ດີ ແລະ ການລົງນາມໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ສະບັບທີ 1 ແລະ ທີ 2. ທ່ານ ວັນສີ ກົວມົວ ຍັງໄດ້ກ່າວຕື່ມວ່າ ການສາຍສາລະຄະດີຄວາມຜູກພັນດ້ານວັດທະນະທຳຂອງທ່ານ ສີຈິ້ນຜິງ ໃນຄັ້ງນີ້ ຖືເປັນໂອກາດດີທີ່ຈະເຮັດໃຫ້ປະຊາຊົນລາວໄດ້ຮັບຮູ້ກ່ຽວກັບວັດທະນະທຳ ກໍຄືຜົນສຳເລັດໃນການສ້າງສາພັດທະນາປະເທດຊາດຈີນຫຼາຍຂຶ້ນ. ສາລະຄະດີດັ່ງກ່າວ ບໍ່ພຽງແຕ່ສ່ອງແສງເຖິງແນວຄິດການນຳພາທີ່ໂດດເດັ່ນຂອງທ່ານ ສີຈິ້ນຜິງ ເທົ່ານັ້ນ, ແຕ່ຍັງສ່ອງແສງແນວຄິດໃໝ່ຈາກຕຳລາບູຮານ, ເຮັດໃຫ້ພວກເຮົາຮັບຮູ້ກ່ຽວກັບສະຕິປັນຍາດ້ານການບໍລິຫານປະເທດ, ຄວາມຜູກພັນດ້ານວັດທະນະທຳຂອງຜູ້ນຳຈີນ ກໍຄືໝາກຜົນອັນອຸດົມສົມບູນແຫ່ງຄວາມທັນສະໄໝແບບຈີນຢ່າງຈະແຈ້ງກວ່າເກົ່າ ແລະ ເຂົ້າໃຈແນວຄິດທ່ານ ສີຈິ້ນຜິງ ກ່ຽວກັບສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກໃໝ່ຢ່າງຮອບດ້ານກວ່າເກົ່າ. ທ່ານເນັ້ນຢ້ຳວ່າ ນີ້ຖືເປັນບົດຮຽນທີ່ສຳຄັນ ແລະ ລ້ຳຄ່າສຳລັບປະເທດລາວ ໃນພາລະກິດປ່ຽນແປງໃໝ່ຮອບດ້ານທີ່ມີຫຼັກການ ແລະ ເປີດປະຕູສູ່ພາຍນອກ, ກ້າວເດີນຕາມເສັ້ນທາງສັງຄົມນິຍົມຢ່າງໜັກແໜ້ນ. ໃນໂອກາດປີມິດຕະພາບລາວ-ຈີນ ແລະ ຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນທາງການທູດ, ທ່ານ ວັນສີ ກົວມົວ ໄດ້ສະແດງຄວາມຍິນດີທີ່ຈະສືບຕໍ່ການຮ່ວມມືກັບວິທະຍຸໂທລະພາບສູນກາງຈີນ CMG ຊຸກຍູ້ໃຫ້ສອງປະເທດມີການປ່ຽນແປງ, ຊຸກຍູ້ໃຫ້ສອງປະເທດມີການແລກປ່ຽນຜົນງານຮູບເງົາໂທລະພາບທີ່ດີເດັ່ນ ເພື່ອສ້າງບັນຍາກາດທີ່ດີໃຫ້ແກ່ການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຮັດແໜ້ນການພົວພັນຮ່ວມມື, ການສະໜັບສະໜູນເຊິ່ງກັນແລະກັນຂອງປະຊາຊົນສອງປະເທດໃຫ້ແໜ້ນແຟ້ນຍິ່ງໆຂຶ້ນ. ບັນດາຜູ້ນຳລາວໄດ້ສະແດງຄວາມຊົມເຊີຍ ແລະ ຄວາມເຄົາລົບນັບຖືຢ່າງສູງຕໍ່ການອອກອາກາດສາລະຄະດີດັ່ງກ່າວ, ພ້ອມທັງຖືວ່າສາລະຄະດີນີ້ເປັນບົດຮຽນທີ່ດີເລີດໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການປົກປັກຮັກສາ ແລະ ເສີມຂະຫຍາຍຄຸນຄ່າທາງດ້ານວັດທະນະທຳທີ່ເປັນເອກະລັກຂອງຊາດ. ການຮຽນຮູ້ຈາກປະສົບການຂອງຈີນ ຈະຊ່ວຍໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດພັດທະນາເສດຖະກິດສັງຄົມ ແລະ ຊຸກຍູ້ພາລະກິດແຫ່ງການສ້າງສັງຄົມນິຍົມຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ຢ່າງມີປະສິດທິພາບ. ໃນໂອກາດອັນເປັນມູນເຊື້ອນີ້, ບັນດາຜູ້ນຳລາວໄດ້ເຊື່ອໝັ້ນຢ່າງໜັກແໜ້ນວ່າ ສາລະຄະດີຄວາມຜູກພັນດ້ານວັດທະນະທຳຂອງທ່ານ ສີຈິ້ນຜິງ ຈະເປັນຂົວຕໍ່ທາງດ້ານຈິດໃຈທີ່ຊ່ວຍຮັດແໜ້ນຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ, ເສີມສ້າງສາຍພົວພັນມິດຕະພາບທີ່ເປັນມູນເຊື້ອ, ການເປັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ຕາມທິດສີ່ດີ ແລະ ເພີ່ມພະລັງແຮງໃຫ້ແກ່ການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ມີມາດຖານສູງ, ຄຸນນະພາບສູງ ແລະ ລະດັບສູງກວ່າເກົ່າ. ສາລະຄະດີຄວາມຜູກພັນດ້ານວັດທະນະທຳຂອງທ່ານ ສີຈິ້ນຜິງ ຈະສາຍອອກອາກາດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍຜ່ານຊ່ອງໂທລະພາບແຫ່ງຊາດລາວ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ເຊີນທ່ານເຄົາລົບທຸງຊາດ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບມາຕິດຕາມຮັບຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວຕໍ່. ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະຜູ້ແທນ ໄດ້ເດີນທາງທັດສະນະຢູ່ຫຼາຍສະຖານທີ່ສຳຄັນຂອງແຂວງເຈີ້ຈຽງ ໃນລະຫວ່າງເດີນທາງຢ້ຽມຢາມລັດຖະກິດຢູ່ທີ່ສາທາລະນະລັດປະຊາຊົນຈີນ. ໃນຕອນເຊົ້າຂອງວັນທີ 3 ມິຖຸນາ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ສືບຕໍ່ເຄື່ອນໄຫວຢ້ຽມຢາມໝູ່ບ້ານຫຍຸ້ຊຸນ ເມືອງອານຈີ ນະຄອນຫູໂຈວ ເຊິ່ງເປັນສະຖານທີ່ກຳເນີດຂອງແນວຄິດ ພູຂຽວນ້ຳໃສຄືພູເງິນພູຄຳ ຂອງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ. ແນວຄິດພູຂຽວນ້ຳໃສຄືພູເງິນພູຄຳ ແມ່ນການຍົກລະດັບໃໝ່ທາງດ້ານແນວຄິດຂອງການພັດທະນາ, ແນວຄິດດ້ານລະບົບນິເວດວິທະຍາ ແລະ ແນວຄິດດ້ານຄວາມສີວິໄລ, ເຊິ່ງເປັນແນວຄິດຫຼັກຂອງແນວຄວາມຄິດສີວິໄລທາງດ້ານລະບົບນິເວດວິທະຍາຂອງສະຫາຍ ສີຈິ້ນຜິງ. ແນວຄິດນີ້ໄດ້ຖືກບັນຈຸເຂົ້າໃນບົດລາຍງານ ແລະ ກົດລະບຽບຂອງພັກຄອມມູນິດຈີນ ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 19 ເຊິ່ງໄດ້ປ່ຽນແປງແຂວງເຈີ້ຈຽງຢ່າງເລິກເຊິ່ງ, ກໍຄືປະກອບສ່ວນການພັດທະນາຕໍ່ປະເທດຈີນ ແລະ ຕໍ່ໂລກ. ຜົນຈາກການພັດທະນາໂຄງການດັ່ງກ່າວ ເຮັດໃຫ້ແຂວງເຈີ້ຈຽງໄດ້ຮັບລາງວັນ Champion on Earth ດ້ານສິ່ງແວດລ້ອມໃນປີ 2018 ຈາກອົງການສິ່ງແວດລ້ອມຂອງສະຫະປະຊາຊາດ. ນອກນີ້, ນະຄອນຫູໂຈວຍັງໄດ້ເປັນເມືອງທຳອິດຂອງສາທາລະນະລັດປະຊາຊົນຈີນ ທີ່ໄດ້ຮັບລາງວັນທີ່ຢູ່ອາໄສແຫ່ງສະຫະປະຊາຊາດ ແລະ ໝູ່ບ້ານຢຸນຊຸນ ຍັງໄດ້ຮັບການຍ້ອງຍໍເປັນບ້ານທ່ອງທ່ຽວດີເດັ່ນຈາກອົງການທ່ອງທ່ຽວໂລກ. ຕໍ່ມາ, ສະຫາຍ ທອງລຸນ ສີສຸລິດ ພ້ອມຄະນະ ໄດ້ໄປຢ້ຽມຢາມສູນວາງສະແດງຜະລິດຕະພັນໄມ້ໄຜ່ທີ່ທົດແທນພລາສຕິກຂອງເມືອງອານຈີ, ເຊິ່ງເປັນສະຖານທີ່ສຳຄັນໃນການສົ່ງເສີມແນວຄິດການພັດທະນາແບບສີຂຽວ ແລະ ກາກບອນຕ່ຳ. ສູນແຫ່ງນີ້ໄດ້ຖືກສ້າງຂຶ້ນເພື່ອຕອບສະໜອງຕໍ່ຂໍ້ລິເລີ່ມການນຳໃຊ້ໄມ້ໄຜ່ແທນພລາສຕິກຂອງອົງການສະຫະປະຊາຊາດ ແລະ ລັດຖະບານຈີນ, ໂດຍມີຈຸດປະສົງເພື່ອສະແດງໃຫ້ເຫັນເຖິງທ່າແຮງອັນມະຫາສານຂອງອຸດສາຫະກຳໄມ້ໄຜ່ ໃນການແກ້ໄຂບັນຫາສິ່ງແວດລ້ອມ ແລະ ການຫຼຸດຜ່ອນມົນລະພິດຈາກພລາສຕິກ. ໃນຕອນບ່າຍ, ສະຫາຍເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ຢ້ຽມຢາມກຸ່ມໝູ່ບ້ານໂຮມສະເຕ ຊຽວຢິນ ປານຢືຊຸນ ເຊິ່ງເປັນໝູ່ບ້ານຕົວແບບໃນການຫັນເອົາເຮືອນປະຊາຊົນມາເປັນສະຖານທີ່ທ່ອງທ່ຽວ ແລະ ພັກຜ່ອນຄົບວົງຈອນ. ໝູ່ບ້ານດັ່ງກ່າວຕັ້ງຢູ່ໃນເຂດພັກຜ່ອນທ່ອງທ່ຽວລະດັບຊາດ ຫຼິງເຟິງ ເມືອງອານຈີ ມີເນື້ອທີ່ທັງໝົດ 161 ເຮັກຕາ, ເຊິ່ງໄດ້ພັດທະນາໂດຍອີງໃສ່ອົງປະກອບດ້ານເສດຖະກິດການພັກຜ່ອນ ເຊັ່ນ ການກິນ, ການພັກເຊົາ, ການທ່ອງທ່ຽວ, ການຊື້ເຄື່ອງ, ຄວາມບັນເທີງ ແລະ ການເບິ່ງແຍງສຸຂະພາບ. ນັບແຕ່ເປີດບໍລິການເປັນຕົ້ນມາ, ກຸ່ມໝູ່ບ້ານໂຮມສະເຕ ຊຽວຢິນ ປານຢືຊຸນ ໄດ້ຕ້ອນຮັບນັກທ່ອງທ່ຽວສະເລ່ຍ 300,000 ເທື່ອຄົນຕໍ່ປີ, ສ້າງວຽກເຮັດງານທຳໃຫ້ແກ່ຊາວບ້ານໃນພື້ນທີ່, ສ້າງຍອດຂາຍຜະລິດຕະພັນກະສິກຳໄດ້ຫຼາຍກວ່າ 1 ລ້ານຢວນ. ຈາກນັ້ນ, ຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ໄປຢ້ຽມຊົມເຂດທັດສະນີຍະພາບທະເລສາບຊີຫູ ທີ່ໄດ້ຮັບການພັດທະນາ ແລະ ຄຸ້ມຄອງທີ່ກົມກຽວລະຫວ່າງທຳມະຊາດ ແລະ ການພັດທະນາ. ທະເລສາບດັ່ງກ່າວຕັ້ງຢູ່ນະຄອນຫາງໂຈວ ແຂວງເຈີ້ຈຽງ, ມີເນື້ອທີ່ລວມທັງໝົດເຖິງ 59 ກິໂລຕາແມັດ. ໃນນັ້ນມີເຂດປົກປັກຮັກສາອ້ອມຂ້າງຫຼາຍກວ່າ 35 ກິໂລຕາແມັດ, ມີສະຖານທີ່ທ່ອງທ່ຽວເຖິງ 122 ແຫ່ງ, ປະກອບດ້ວຍສະຖານທີ່ທີ່ມີເອກະລັກສະເພາະ, ບ່ອນທ່ອງທ່ຽວລະດັບຕ່າງໆ, ຈຸດປົກປັກຮັກສາມໍລະດົກວັດທະນະທຳ ແລະ ພິພິທະພັນຕ່າງໆ ທີ່ກະແຈກກະຈາຍຢູ່ທົ່ວເຂດດັ່ງກ່າວ. ໃນປີ 1985 ເຂດທັດສະນີຍະພາບທະເລສາບຊີຫູ ໄດ້ຖືກຄັດເລືອກໃຫ້ເປັນໜຶ່ງໃນ 10 ສະຖານທີ່ທ່ອງທ່ຽວທີ່ມີຊື່ສຽງທີ່ສຸດຂອງປະເທດຈີນ. ໃນປີ 2007 ໄດ້ຖືກຈັດອັນດັບໃຫ້ເປັນສະຖານທີ່ທ່ອງທ່ຽວລະດັບ 5A ຂອງຊາດ ແລະ ໃນປີ 2011 ກໍໄດ້ຖືກບັນຈຸເຂົ້າໃນບັນຊີລາຍຊື່ມໍລະດົກໂລກຢ່າງເປັນທາງການ. ມາທີ່ແຈ້ງການຂອງກະຊວງການຕ່າງປະເທດ, ໂດຍຕອບສະໜອງຕາມຄຳເຊື້ອເຊີນຂອງສະຫາຍ ເລ ມິງຫຶງ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງ ຈະເດີນທາງຢ້ຽມຢາມສາທາລະນະລັດສັງຄົມນິຍົມຫວຽດນາມຢ່າງເປັນທາງການ, ເພື່ອເປັນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ. ພ້ອມນີ້, ສະຫາຍນາຍົກລັດຖະມົນຕີກໍຈະເຂົ້າຮ່ວມກອງປະຊຸມເວທີອະນາຄົດອາຊຽນຄັ້ງທີ 3 ເລີ່ມແຕ່ວັນທີ 7 ຫາ 9 ມິຖຸນາ 2026. ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງໃຫ້ທຸກພາກສ່ວນໃນສັງຄົມຈົ່ງມີສ່ວນຮ່ວມໃນການປ້ອງກັນແກ້ໄຂ ແລະ ມີສ່ວນຮ່ວມໃນການຫຼຸດຜ່ອນບັນຫາໂລກຮ້ອນ, ເນື່ອງຈາກວ່າບັນຫາໂລກຮ້ອນແມ່ນເກີດເຮັດໃຫ້ມີການປ່ຽນແປງຂອງສະພາບດິນຟ້າອາກາດ, ເປັນໄພຂົ່ມຂູ່ຕໍ່ກັບການດຳລົງຊີວິດຂອງມະນຸດ ແລະ ຊີວະນານາພັນ. ສປປ ລາວເຮົາກໍໄດ້ໃຫ້ຄວາມສຳຄັນ ແລະ ມີຄວາມພະຍາຍາມສູງ ເພື່ອປະກອບສ່ວນເຂົ້າໃນການແກ້ໄຂບັນຫາປ່ຽນແປງດິນຟ້າອາກາດ. ເນື່ອງໃນໂອກາດວັນສິ່ງແວດລ້ອມໂລກ 5 ມິຖຸນາ ຄົບຮອບ 53 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ ທີ່ໝູນວຽນມາອີກວາລະໜຶ່ງ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ກ່າວເຖິງຄວາມສຳຄັນຂອງການສະເຫຼີມສະຫຼອງວັນດັ່ງກ່າວ ເພື່ອເປັນການປູກຈິດສຳນຶກໃຫ້ປະຊາຄົມໂລກ, ກໍຄືພໍ່ແມ່ປະຊາຊົນລາວບັນດາເຜົ່າ ເຫັນໄດ້ຄວາມສຳຄັນຂອງສິ່ງແວດລ້ອມ, ກໍຄືສະພາບການປ່ຽນແປງດິນຟ້າອາກາດ, ເພື່ອຮ່ວມກັນປ້ອງກັນ, ແກ້ໄຂ ແລະ ມີສ່ວນຮ່ວມໃນການຫຼຸດຜ່ອນບັນຫາໂລກຮ້ອນ ອັນເນື່ອງມາຈາກການປ່ຽນແປງດິນຟ້າອາກາດ ທີ່ເປັນໄພຂົ່ມຂູ່ຕໍ່ການດຳລົງຊີວິດຂອງມະນຸດ ແລະ ຊີວະນານາພັນ. ສຳລັບປີນີ້ແມ່ນສາທາລະນະລັດອາແຊກໄບຊານ ໄດ້ເປັນເຈົ້າພາບຈັດງານສະເຫຼີມສະຫຼອງວັນສິ່ງແວດລ້ອມໂລກ ພາຍໃຕ້ຄຳຂວັນ Now for Climate. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ກຳນົດຄຳຂວັນວັນສິ່ງແວດລ້ອມແຫ່ງຊາດຄື ສະພາບພູມອາກາດໃຫ້ສົດໃສ ແລະ ສົດຊື່ນ. ບັນຫາການປ່ຽນແປງດິນຟ້າອາກາດບໍ່ແມ່ນສິ່ງໄກໂຕຂອງພວກເຮົາ, ເຊິ່ງເປັນໄພຂົ່ມຂູ່ໜຶ່ງທີ່ທ້າທາຍ ແລະ ສົ່ງຜົນກະທົບອັນໜັກໜ່ວງຕໍ່ຫຼາຍປະເທດໃນໂລກ, ລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ. ສາເຫດຕົ້ນຕໍຂອງການປ່ຽນແປງດິນຟ້າອາກາດ ແມ່ນມາຈາກການປ່ອຍທາດອາຍເຮືອນແກ້ວ, ເຊິ່ງແມ່ນການກະທຳຂອງມະນຸດຂຶ້ນສູ່ຊັ້ນບັນຍາກາດ ທີ່ມາຈາກການເຜົາໄໝ້ນ້ຳມັນເຊື້ອໄຟ, ການປ່ຽນແປງການນຳໃຊ້ທີ່ດິນ ແລະ ປ່າໄມ້, ການຜະລິດກະສິກຳ, ອຸດສາຫະກຳ, ການຜະລິດ ແລະ ການນຳໃຊ້ສານເຄມີ, ການສ້າງ ແລະ ທຳລາຍສິ່ງເສດເຫຼືອ ທີ່ສົ່ງຜົນເຮັດໃຫ້ອຸນຫະພູມສະເລ່ຍເທິງໜ້າໂລກຮ້ອນຂຶ້ນໃນແຕ່ລະປີ ທີ່ຈະຕ້ອງໄດ້ພ້ອມກັນເອົາໃຈໃສ່ແກ້ໄຂ. ລາວເຮົາບໍ່ໄດ້ຖືກຈັດເປັນປະເທດທີ່ປ່ອຍທາດອາຍເຮືອນແກ້ວ, ແຕ່ມີຄວາມບອບບາງສູງຕໍ່ການປ່ຽນແປງດິນຟ້າອາກາດ, ເຊິ່ງໄດ້ຮັບຜົນກະທົບຮຸນແຮງທາງໄພພິບັດທຳມະຊາດ ເປັນຕົ້ນແມ່ນ ພາຍຸ, ໄພນ້ຳຖ້ວມ, ໄພແຫ້ງແລ້ງ, ໄຟປ່າ ແລະ ອື່ນໆ. ໃນໄລຍະ 5 ປີຜ່ານມາ, ປະເທດເຮົາໄດ້ຮັບຜົນກະທົບຢ່າງໜັກໜ່ວງຈາກໄພທຳມະຊາດທັງໝົດ 200 ກວ່າຄັ້ງ, ສົ່ງຜົນກະທົບໂດຍກົງຕໍ່ການດຳລົງຊີວິດ ແລະ ການເປັນຢູ່, ການສູນເສຍຊັບສິນ ແລະ ຊີວິດຂອງປະຊາຊົນຈຳນວນຫຼາຍ, ຄິດເປັນມູນຄ່າຫຼາຍພັນຕື້ກີບ. ຕໍ່ສະພາບການດັ່ງກ່າວ, ສປປ ລາວເຮົາກໍໄດ້ໃຫ້ຄວາມສຳຄັນ ແລະ ມີຄວາມພະຍາຍາມສູງ ເພື່ອປະກອບສ່ວນເຂົ້າໃນການແກ້ໄຂບັນຫາປ່ຽນແປງດິນຟ້າອາກາດ. ໃນນາມທີ່ ສປປ ລາວ ເປັນພາຄີຂອງສົນທິສັນຍາທີ່ຕິດພັນກັບວຽກງານການປ່ຽນແປງດິນຟ້າອາກາດ ເປັນຕົ້ນ: ໜຶ່ງ, ສົນທິສັນຍາສະຫະປະຊາຊາດວ່າດ້ວຍການປ່ຽນແປງດິນຟ້າອາກາດ. ສອງ, ອະນຸສັນຍາກຽວໂຕວ່າດ້ວຍການຄວບຄຸມການປ່ອຍທາດອາຍເຮືອນແກ້ວ ແລະ ສາມ, ສັນຍາປາຣີວ່າດ້ວຍການປ່ຽນແປງດິນຟ້າອາກາດ. ລັດຖະບານກໍໄດ້ວາງນະໂຍບາຍ, ຍຸດທະສາດ ແລະ ນິຕິກຳສຳຄັນຕ່າງໆ ໃນການແກ້ໄຂບັນຫາ, ເຊິ່ງໄດ້ຮັບຮອງເອົາຍຸດທະສາດແຫ່ງຊາດໃນການແກ້ໄຂບັນຫາການປ່ຽນແປງດິນຟ້າອາກາດ, ດຳລັດວ່າດ້ວຍການປ່ຽນແປງດິນຟ້າອາກາດ, ດຳລັດວ່າດ້ວຍສິນເຊື່ອກາບອນ ແລະ ໄດ້ເຊື່ອມສານເອົາວຽກງານດັ່ງກ່າວເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030. ພ້ອມນັ້ນກໍໄດ້ຈັດຕັ້ງປະຕິບັດສັນຍາປາຣີ ໂດຍການກຳນົດຄາດໝາຍສູ້ຊົນຂອງແຜນງານແຫ່ງຊາດ ເພື່ອປະກອບສ່ວນແກ້ໄຂບັນຫາການປ່ຽນແປງດິນຟ້າອາກາດ ຫຼື NDC ເພື່ອຫຼຸດຜ່ອນການປ່ອຍ ແລະ ເພີ່ມການດູດຊັບທາດອາຍເຮືອນແກ້ວໃຫ້ໄດ້ 60 ສ່ວນຮ້ອຍ ພາຍໃນປີ 2030 ແລະ ໃຫ້ເປັນສູນໃນປີ 2050 ເຊິ່ງໄດ້ກຳນົດມາດຕະການສຳຄັນ ເປັນຕົ້ນ ການເພີ່ມເນື້ອທີ່ປົກຄຸມປ່າໄມ້ໃຫ້ໄດ້ 70 ສ່ວນຮ້ອຍ ໃນປີ 2035 ຂອງເນື້ອທີ່ທົ່ວປະເທດ, ເພີ່ມກຳລັງຕິດຕັ້ງພະລັງງານທົດແທນ ແລະ ພະລັງງານສະອາດໃຫ້ໄດ້ 30 ສ່ວນຮ້ອຍ ແລະ ເພີ່ມການນຳໃຊ້ລົດໄຟຟ້າໃຫ້ໄດ້ 30 ສ່ວນຮ້ອຍ ໃນປີ 2030. ໃນນາມຕາງໜ້າໃຫ້ລັດຖະບານລາວ, ທ່ານນາຍົກໄດ້ໃຫ້ຄຳໝັ້ນສັນຍາ ແລະ ຄວາມມຸ່ງໝັ້ນໃນການແກ້ໄຂ ແລະ ຮັບມືກັບການປ່ຽນແປງດິນຟ້າອາກາດ ຮ່ວມກັບປະຊາຄົມໂລກ, ໂດຍຫັນເອົາບັນດານະໂຍບາຍ ແລະ ນິຕິກຳທີ່ກ່ຽວຂ້ອງເຂົ້າສູ່ການປະຕິບັດຕົວຈິງຢ່າງເປັນຮູບປະທຳ. ພ້ອມນີ້ກໍຮຽກຮ້ອງ ແລະ ເຊີນຊວນມາຍັງທຸກພາກສ່ວນໃນສັງຄົມ ຈົ່ງໃຫ້ການຮ່ວມມື ແລະ ເປັນເຈົ້າການປະກອບສ່ວນເຂົ້າໃນການແກ້ໄຂບັນຫາດັ່ງກ່າວ ເປັນຕົ້ນ ປົກປັກຮັກສາປ່າໄມ້, ປູກຕົ້ນໄມ້, ປູກປ່າ ເພື່ອເພີ່ມເນື້ອທີ່ສີຂຽວ, ຊົມໃຊ້ພະລັງງານຢ່າງປະຢັດ, ຫຼຸດຜ່ອນການນຳໃຊ້ພະລັງງານເຊື້ອໄຟ, ສົ່ງເສີມການຜະລິດ ແລະ ນຳໃຊ້ພະລັງງານສະອາດ, ພະລັງງານທົດແທນ ແລະ ຫຼຸດຜ່ອນສິ່ງເສດເຫຼືອພລາສຕິກ, ຫັນຈາກການຜະລິດກະສິກຳແບບດັ້ງເດີມ ເປັນຕົ້ນ ການຖາງປ່າເຮັດໄຮ່, ການຈູດພື້ນທີ່ກະສິກຳ, ການຈູດປ່າລ່າສັດ ແລະ ອື່ນໆ ໄປສູ່ການຜະລິດກະສິກຳແບບຍືນຍົງ ແລະ ຫຼຸດຜ່ອນການປ່ອຍມົນລະພິດ ເພື່ອຊ່ວຍກັນປົກປ້ອງໂລກຂອງພວກເຮົາໃຫ້ໜ້າຢູ່ ແລະ ຍືນຍົງ. ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 5 ມິຖຸນາຂອງທຸກໆປີ ເປັນວັນສິ່ງແວດລ້ອມແຫ່ງຊາດ ເພື່ອສົ່ງເສີມການປູກຈິດສຳນຶກ ແລະ ຍົກລະດັບຄວາມຕື່ນຕົວໃນການປົກປັກຮັກສາສິ່ງແວດລ້ອມໃຫ້ແກ່ປວງຊົນ. ການສະເຫຼີມສະຫຼອງໃນປີນີ້ປະກອບມີງານສັບປະດາສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນປູກຕົ້ນໄມ້ແຫ່ງຊາດ ພາຍໃຕ້ຫົວຂໍ້ ຢຸດການຈູດປ່າ ແລະ ປູກຕົ້ນໄມ້ຫຼາຍລ້ານຕົ້ນເພື່ອອາກາດ. ວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ ແມ່ນເພື່ອເປັນການສ້າງຈິດສຳນຶກໃຫ້ປະຊາຄົມໂລກ ກໍຄືປະຊາຊົນລາວບັນດາເຜົ່າ. ເນື່ອງໃນວັນສິ່ງແວດລ້ອມໂລກຄົບຮອບ 53 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ, ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຖະແຫຼງການເນື່ອງໃນວັນສິ່ງແວດລ້ອມໂລກຄົບຮອບ 53 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ ເພື່ອປຸກລະດົມທົ່ວສັງຄົມໃຫ້ຍົກສູງຄວາມຕື່ນຕົວ ແລະ ຮ່ວມກັນແກ້ໄຂວິກິດການດ້ານສະພາບພູມອາກາດ, ໂດຍທ່ານໄດ້ກ່າວວ່າ ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 5 ມິຖຸນາຂອງທຸກໆປີ ເປັນວັນສິ່ງແວດລ້ອມແຫ່ງຊາດ ເພື່ອສົ່ງເສີມ, ປູກຈິດສຳນຶກ ແລະ ຍົກລະດັບຄວາມຕື່ນຕົວໃນການປົກປັກຮັກສາສິ່ງແວດລ້ອມໃຫ້ແກ່ປວງຊົນ. ແຕ່ລະປີຈະໄດ້ພ້ອມກັນສະເຫຼີມສະຫຼອງວັນສຳຄັນດັ່ງກ່າວຮ່ວມກັບປະຊາຄົມໂລກ. ການສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ ແມ່ນເພື່ອເປັນການສ້າງຈິດສຳນຶກໃຫ້ປະຊາຄົມໂລກ ກໍຄືປະຊາຊົນລາວບັນດາເຜົ່າ ເຫັນໄດ້ຄວາມສຳຄັນຂອງສິ່ງແວດລ້ອມ ກໍຄືການປ່ຽນແປງຂອງສະພາບການປ່ຽນແປງດິນຟ້າອາກາດ ເພື່ອຮ່ວມກັນປ້ອງກັນ, ແກ້ໄຂ ແລະ ມີສ່ວນຮ່ວມໃນການຫຼຸດຜ່ອນບັນຫາໂລກຮ້ອນ ອັນເນື່ອງມາຈາກການປ່ຽນແປງຂອງສະພາບດິນຟ້າອາກາດ ທີ່ເປັນໄພຂົ່ມຂູ່ຕໍ່ການດຳລົງຊີວິດຂອງມະນຸດ ແລະ ຊີວະນານາພັນ. ສຳລັບປີນີ້, ອົງການສະຫະປະຊາຊາດເພື່ອສິ່ງແວດລ້ອມ ໄດ້ກຳນົດຫົວຂໍ້ການສະເຫຼີມສະຫຼອງວັນສິ່ງແວດລ້ອມໂລກ ໂດຍສຸມໃສ່ການຈັດຕັ້ງປະຕິບັດວຽກງານສະພາບພູມອາກາດ, ເຊິ່ງສາທາລະນະລັດອາແຊກໄບຊານ ຈະໄດ້ເປັນເຈົ້າພາບຈັດງານສະເຫຼີມສະຫຼອງວັນດັ່ງກ່າວ ພາຍໃຕ້ຄຳຂວັນ Now for Climate. ສຳລັບ ສປປ ລາວ ກໍໄດ້ກຳນົດຄຳຂວັນວັນສິ່ງແວດລ້ອມແຫ່ງຊາດຄື ເຖິງເວລາແລ້ວທີ່ພວກເຮົາຕ້ອງໃສ່ໃຈຕໍ່ສະພາບພູມອາກາດໃຫ້ສົດໃສ ແລະ ສົດຊື່ນ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກຳນົດຄຳຂວັນວັນສິ່ງແວດລ້ອມແຫ່ງຊາດຄື ສະພາບພູມອາກາດໃຫ້ສົດໃສ ແລະ ສົດຊື່ນ. ຄຳຂວັນການສະເຫຼີມສະຫຼອງວັນສິ່ງແວດລ້ອມໂລກໃນປີນີ້ ແມ່ນມີເປົ້າໝາຍເນັ້ນໜັກໃສ່ການແກ້ໄຂບັນຫາການປ່ຽນແປງດິນຟ້າອາກາດ ທີ່ເປັນບັນຫາທ້າທາຍ ແລະ ສົ່ງຜົນກະທົບອັນໜັກໜ່ວງຕໍ່ຫຼາຍປະເທດໃນໂລກ. ປັດຈຸບັນ, ພວກເຮົາບໍ່ພຽງແຕ່ປະເຊີນກັບພາວະໂລກຮ້ອນທຳມະຊາດ, ແຕ່ກຳລັງກ້າວເຂົ້າສູ່ຍຸກພາວະໂລກຮ້ອນແບບຮຸນແຮງ ທີ່ສະທ້ອນໃຫ້ເຫັນເຖິງຄວາມອັນຕະລາຍຂອງວິກິດການດັ່ງກ່າວ ທີ່ຕ້ອງຮ່ວມມືກັນຮີບຮ້ອນແກ້ໄຂ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ກໍປະເຊີນໜ້າກັບບັນຫາຜົນກະທົບຈາກການປ່ຽນແປງຂອງດິນຟ້າອາກາດ ແລະ ບັນຫາສິ່ງແວດລ້ອມເສື່ອມໂຊມ ເຊັ່ນ ສະພາບພູມອາກາດທີ່ມີການປ່ຽນແປງ, ໂດຍສະເພາະໃນລະດູແລ້ງ, ອາກາດຮ້ອນອົບເອົ້າ, ອຸນຫະພູມສູງຂຶ້ນ, ເກີດມີໄຟໄໝ້ລາມປ່າ, ບັນຫາໝອກຄວັນ ແລະ ຝຸ່ນ PM 2. ແລະ ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ລວມທັງການພັດທະນາເສດຖະກິດສັງຄົມຂອງຊາດ. ບັນດາທ່ານທີ່ນັບຖື ແລະ ຮັກແພງ, ສຳລັບ ສປປ ລາວ ກໍປະເຊີນໜ້າກັບບັນຫາຜົນກະທົບຈາກການປ່ຽນແປງດິນຟ້າອາກາດ. ຕໍ່ບັນຫາດັ່ງກ່າວ, ລັດຖະບານໄດ້ໃຫ້ຄວາມສຳຄັນຂອງການແກ້ໄຂບັນຫາການປ່ຽນແປງດິນຟ້າອາກາດ ໂດຍການສ້າງນິຕິກຳ ແລະ ຍຸດທະສາດທີ່ສຳຄັນ ເຊັ່ນ ຍຸດທະສາດແຫ່ງຊາດການແກ້ໄຂບັນຫາການປ່ຽນແປງດິນຟ້າອາກາດ, ດຳລັດວ່າດ້ວຍການປ່ຽນແປງດິນຟ້າອາກາດ, ດຳລັດວ່າດ້ວຍສິນເຊື່ອກາກບອນ ແລະ ໄດ້ເຊື່ອມສານເອົາວຽກງານດັ່ງກ່າວເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ, ປີ 2026 ຫາ 2030 ແລະ ໄດ້ກຳນົດຄາດໝາຍການຫຼຸດຜ່ອນການປ່ອຍ ແລະ ເພີ່ມການດູດຊັບທາດອາຍເຮືອນແກ້ວໃຫ້ໄດ້ 60% ພາຍໃນປີ 2030 ແລະ ໃຫ້ເປັນສູນໃນປີ 2050 ໂດຍການຫັນໄປສູ່ການຜະລິດພະລັງງານສະອາດ, ການນຳໃຊ້ລົດໄຟຟ້າ, ການອະນຸລັກຊີວະນານາພັນ ແລະ ເພີ່ມເນື້ອທີ່ປົກຫຸ້ມປ່າໄມ້ໃຫ້ໄດ້ 70% ໃນປີ 2035. ການສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດໃນປີ 2026 ໄດ້ຈັດໄປຄຽງຄູ່ກັບການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ, ເຊິ່ງພາກລັດຖະບານ ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຮ່ວມກັບພາກເອກະຊົນ ແລະ ພາກສ່ວນຕ່າງໆ ຈັດກິດຈະກຳຢ່າງຍິ່ງໃຫຍ່ ເພື່ອປຸກລະດົມ ແລະ ຊຸກຍູ້ໃຫ້ທຸກພາກສ່ວນໃນສັງຄົມ ທັງພາຍໃນ ແລະ ຕ່າງປະເທດ ເຫັນໄດ້ຄວາມສຳຄັນຂອງການປົກປັກຮັກສາສິ່ງແວດລ້ອມ ແລະ ພ້ອມໃຈກັນເປັນເຈົ້າການໃນການປ້ອງກັນ, ຫຼຸດຜ່ອນ ແລະ ແກ້ໄຂບັນຫາສິ່ງແວດລ້ອມ ແລະ ການປ່ຽນແປງຂອງສະພາບດິນຟ້າອາກາດ ດ້ວຍການລົງມືປະຕິບັດດ້ວຍຕົນເອງ, ໂດຍເລີ່ມຈາກການປູກ ແລະ ບົວລະບັດຕົ້ນໄມ້, ຫຼຸດຜ່ອນການນຳໃຊ້ພລາສຕິກ, ບໍ່ຖິ້ມ, ບໍ່ຈູດຂີ້ເຫຍື້ອຊະຊາຍ, ບໍ່ຈູດພື້ນທີ່ການຜະລິດກະສິກຳ ແລະ ບໍ່ທຳລາຍປ່າ. ສຳລັບກິດຈະກຳໃນປີນີ້ປະກອບມີ ງານສັບປະດາສະເຫຼີມສະຫຼອງວັນສິ່ງແວດລ້ອມໂລກ, ວັນປູກຕົ້ນໄມ້ແຫ່ງຊາດ ພາຍໃຕ້ຫົວຂໍ້ ຢຸດການຈູດປ່າ, ປູກຕົ້ນໄມ້ຫຼາຍລ້ານຕົ້ນເພື່ອອາກາດ ແລ່ນມາລາທອນພາຍໃຕ້ຫົວຂໍ້ ແລ່ນເພື່ອປ່າຂອງພວກເຮົາ ແລະ ອາກາດສົດໃສ, ຈັດການສຳມະນາວິທະຍາສາດ ແລະ ອື່ນໆ. ໃນວັນທີ 3 ມິຖຸນາ 2026 ທີ່ນະຄອນຫຼວງນິວເດລີ ສາທາລະນະລັດອິນເດຍ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຢ້ຽມຄຳນັບພະນະທ່ານນາງ ດຣໍປາດີ ເມີມູ ປະທານາທິບໍດີແຫ່ງສາທາລະນະລັດອິນເດຍ ໃນໂອກາດເດີນທາງເຄື່ອນໄຫວຢ້ຽມຢາມສາທາລະນະລັດອິນເດຍຢ່າງເປັນທາງການ ແລະ ເປັນປະທານຮ່ວມກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍລາວ-ອິນເດຍຄັ້ງທີ 10 ໃນລະຫວ່າງວັນທີ 1 ຫາວັນທີ 3 ມິຖຸນາ 2026. ທອງສະຫວັນ ພົມວິຫານ ໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນຈາກພະນະທ່ານປະທານປະເທດ ທອງລຸນ ສີສຸລິດ ເຖິງພະນະທ່ານປະທານາທິບໍດີ ນາງ ດຣໍປາດີ ເມີມູ ແຈ້ງໃຫ້ຊາບເຖິງຈຸດປະສົງຂອງການເດີນທາງເຄື່ອນໄຫວຢ້ຽມຢາມສາທາລະນະລັດອິນເດຍໃນຄັ້ງນີ້. ໃນໂອກາດດັ່ງກ່າວ, ທັງສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດລາວ ແລະ ອິນເດຍ ທີ່ສືບຕໍ່ນັບມື້ນັບໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງໃນຕະຫຼອດໄລຍະ 70 ປີທີ່ຜ່ານມາ, ເຊິ່ງສະແດງອອກໃນການແລກປ່ຽນການພົບປະຢ້ຽມຢາມຂອງຄະນະຜູ້ແທນຂັ້ນສູງສອງປະເທດຢ່າງເປັນປົກກະຕິ, ໂດຍສະເພາະແມ່ນການເດີນທາງເຄື່ອນໄຫວຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງພະນະທ່ານນາຍົກລັດຖະມົນຕີ ນາເຣນດຣາ ໂມດີ ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດອາຊຽນ-ອິນເດຍ ໃນເມື່ອເດືອນຕຸລາ 2024 ທີ່ຜ່ານມາ. ພ້ອມກັນນີ້, ທັງສອງຝ່າຍຍັງໄດ້ສະແດງຄວາມຊົມເຊີຍໃນໂອກາດຄົບຮອບ 70 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດຄົບຮອບໃນປີ 2026 ນີ້. ເຫັນດີຈັດກິດຈະກຳຮ່ວມກັນເພື່ອສະເຫຼີມສະຫຼອງວັນສຳຄັນດັ່ງກ່າວໃຫ້ມີເນື້ອໃນ ແລະ ຄວາມໝາຍຄວາມສຳຄັນ. ນອກຈາກນີ້ຍັງເຫັນດີສືບຕໍ່ຮ່ວມມືກັນຢ່າງໃກ້ຊິດ ເພື່ອເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ມີຢູ່ແລ້ວຂອງສອງປະເທດ ໃຫ້ນັບມື້ນັບຈະເລີນງອກງາມ ແລະ ໄດ້ຮັບການພັດທະນາຍິ່ງຂຶ້ນ, ລວມທັງສະໜັບສະໜູນເຊິ່ງກັນແລະກັນໃນຂອບພາກພື້ນ ແລະ ສາກົນ ເປັນຕົ້ນແມ່ນຂອບການຮ່ວມມືແມ່ນ້ຳຂອງ, ແມ່ນ້ຳຄົງຄາ, ອາຊຽນ, ອິນເດຍ, ອົງການສະຫະປະຊາຊາດ ແລະ ອື່ນໆ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ຈະພັກກ່ອນ, ອີກຈັກໜ່ອຍກັບມາຕິດຕາມຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ.